ກົມຄຸ້ມຄອງວິສາຫະກິດການລົງທຶນ ແລະ ການປະກັນໄພ ກະຊວງການເງິນ ໄດ້ສະຫຼຸບວຽກງານປະກັນໄພປະຈຳປີ 2024 ແລະ ຜ່ານທິດທາງແຜນການໃນປີ 2025. ພິທີສະຫຼຸບວຽກງານປະກັນໄພໄດ້ມີຂຶ້ນໃນວັນທີ 9 ເມສາ 2025 ທີ່ກົມສ່ວຍສາອາກອນ, ໂດຍການເຂົ້າຮ່ວມຂອງທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ, ມີຄະນະກົມກ່ຽວຂ້ອງ, ຫົວໜ້າ, ຮອງຫົວໜ້າພະແນກ, ພະນັກງານ ແລະ ຕາງໜ້າຈາກສະມາຄົມປະກັນໄພແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບໍລິສັດປະກັນໄພ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄພທູນ ທ່ຽງລະໄມ ໄດ້ກ່າວວ່າ ເພື່ອເປັນການສົ່ງເສີມກະຕຸກຊຸກຍູ້ໃຫ້ວຽກງານປະກັນໄພມີການຈັດຕັ້ງປະຕິບັດໄດ້ຢ່າງສົມບູນໃຫ້ຫຼາຍທີ່ສຸດ, ໂດຍການໄດ້ຮັບການຮ່ວມມືຈາກພາກລັດ ແລະ ເອກະຊົນ, ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ໃນນາມເປັນອົງການຄຸ້ມຄອງວຽກງານປະກັນໄພໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຊື່ອໝັ້ນວ່າ ບັນດາລະບຽບການ ແລະ ນິຕິກຳຕ່າງໆທີ່ໄດ້ອອກມານັ້ນ ຈະສາມາດຊ່ວຍເຫຼືອໃຫ້ທຸລະກິດປະກັນໄພມີການພັດທະນາໃນທຸກໆປີ ແລະ ສາມາດເຂົ້າເປັນສະມາຊິກຕາມອົງການປະກັນໄພສາກົນໄດ້ກຳນົດໄວ້. ໃນໄລຍະ 1 ປີຜ່ານມາ, ພະແນກຄຸ້ມຄອງທຸລະກິດປະກັນໄພ ແລະ ທີ່ປຶກສາການເງິນ ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກະຊວງການເງິນ ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ໂດຍສະເພາະໄດ້ເອົາໃຈໃສ່ບໍລິການຄົ້ນຄວ້າອອກໃບອະນຸຍາດ, ຕໍ່, ໂຈະ, ຍົກເລີກກິດຈະການ, ລວມທັງບັດຕົວແທນຂາຍປະກັນໄພ, ຝຶກອົບຮົມຄົນກາງປະກັນໄພ, ຄຸ້ມຄອງ, ຕິດຕາມກອງທຶນ, ເອົາໃຈໃສ່ຄຸ້ມຄອງ, ກວດກາ ແລະ ປະເມີນຜົນບັນດາບໍລິສັດປະກັນໄພ, ບໍລິສັດນາຍໜ້າປະກັນໄພ, ບໍລິສັດທີ່ປຶກສາການເງິນ, ຕົວແທນປະກັນໄພ ແລະ ແກ້ໄຂຂໍ້ຂັດແຍ່ງຕ່າງໆ. ພ້ອມດຽວກັນນັ້ນ, ກໍໄດ້ເອົາໃຈໃສ່ຄົ້ນຄວ້າ, ເສີມຂະຫຍາຍວຽກຮ່ວມມືພາຍໃນ ແລະ ຕ່າງປະເທດ, ພັດທະນາລະບົບໄອທີ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ມາຮອດປີ 2024 ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ໄດ້ອອກໃບອະນຸຍາດດຳເນີນທຸລະກິດໃຫ້ແກ່ບໍລິສັດປະກັນໄພໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 25 ບໍລິສັດ ແລະ ໄດ້ອະນຸຍາດໃຫ້ນາຍໜ້າປະກັນໄພດຳເນີນທຸລະກິດຢູ່ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 26 ບໍລິສັດ.